ເນາະ ແຕ່ລະຊ່ອງທາງ ບໍ່ວ່າຈະເປັນຢູທູບ ຕິກຕັອກ ເຟສບຸກເນາະ ຂ້ອຍກະເຮັດຄລິບແຊຄວາມຮູ້ລົງໄປຢູ່ເນາະ ຝາກໄປກົດຕິດຕາມໃຫ້ແດ່ທຸກຄົນເນາະ. ໂອເຄ ມາ ດຽວມາເບິ່ງນຳກັນທຸກຄົນເນາະ. ແນ່ນອນທຸກຄົນ ຂ້ອຍກໍຕ້ອງໄດ້ຢ້ຳກ່ອນເນາະ ທຸກຮອບວ່າເລື່ອງການເທຣດເນາະ ມັນມີຄວາມສ່ຽງເນາະ ທາງການໃຫ້ເຮົາສຶກສາເນາະ. ສຳລັບໃນກໍລະນີຂ້ອຍເປີດມີດຕິງເທຣດສົດໆໃຫ້ທຸກຄົນເບິ່ງເນາະ ໃຫ້ທຸກຄົນມາເບິ່ງເອົາເປັນກໍລະນີສຶກສາເດີທຸກຄົນເດີ. ມາ ໃຜທີ່ມີງົບມີຕົ້ນທຶນຢາກເທຣດຕາມໄດ້ສ່ວນໄດ້ທຸກຄົນເນາະ ວິເຄາະກາບໄປນຳກັນເນາະ. ໂອ້ ລົງມາແຮງແທ້ແທ່ງນີ້. ໂອ້ ອໍເດີຕໍ່ໄປເດີທຸກຄົນເດີ ອໍເດີຕໍ່ໄປ ເປັນອໍເດີແລກ. ມາ ຕາມໄດ້ສ່ວນໄດ້ທຸກຄົນເນາະ ວິເຄາະນຳກັນ. ຕາມທີ່ເບິ່ງຖືວ່າເປັນແນວໂນ້ມຄ່ອນຂ້າງທີ່ຈະ ໂອ້ ລົງມາແຮງເລີຍທຸກຄົນເນາະ ລົງມາແຮງເລີຍ ອີເທີຣຽມ. ໂອເຄ ສຳລັບໃນການເຂົ້າອໍເດີເນາະ ຂ້ອຍຈະໄປອໍເດີລະ 10 ຫຼຽນເດີທຸກຄົນເດີ 10 ຫຼຽນເນາະ 10 ຖ້າວ່າເສຍ 10 ຄູນເປັນ 20 ເສຍ 20 ຄູນເປັນ 40 ເສຍ 40 ຄູນເປັນ 80 80 160 ປະມານຫ້າໄມ້ເນາະ. ຄັນວ່າຂ້ອຍບໍ່ພາດຫ້າໄມ້ຕິດ ຂ້ອຍມີກຳໄລແນ່ນອນເນາະ. ຄັນວ່າພາດຫ້າໄມ້ຕິດນີ້ ແຈບມັບເນາະ ທັງຕົ້ນທຶນທັງກຳໄລຫາຍແວັບເລີຍເນາະ. ອັນນີ້ຄືການບໍລິຫານຕົ້ນທຶນຂອງຂ້ອຍເນາະ ຂ້ອຍກະໄວ້. ທີ່ຈິງເງິນໃນກະເປົາກໍມີເນາະ ເຮົາບໍ່ໄດ້ເອົາອອກມາເບິດເນາະ ແບ່ງອອກມາເນາະ. ໂອເຄ ມາ ອໍເດີນີ້ທຸກຄົນ ຖືວ່າລົງມາຄ່ອນຂ້າງຍາວເລີຍ. ຈົ່ງໃສ່ຍາວແທ້ເນາະແທ່ງນີ້. ໂອເຄທຸກຄົນ ອໍເດີນີ້ຕາມຊື້ເດີ ຕາມຊື້ ຕາມຊື້ ຢ່າຟ້າວຂຶ້ນໄປລູກ ຢ່າຟ້າວຂຶ້ນໄປ. ອັນຕະລາຍຢູ່ເນາະທຸກຄົນເນາະ ອັນຕະລາຍຢູ່ເດີ ແຕ່ວ່າມາເບິ່ງນຳກັນເນາະ. ມື້ກີ້ນີ້ມັນລົງມາແລ້ວ ຖືກແຮງຊື້ເນາະ ຜັກດັນລາຄາຂຶ້ນໄປ. ມາ ອໍເດີນີ້ ລອງເບິ່ງນຳກັນເນາະ ກະອັນຕະລາຍເດ້ ມັນຈົ່ງໃສ່ຍາວຈັ່ງຊີ້ເນາະ. ຖ້າເປັນໄປໄດ້ໃຫ້ມັນປິດເຕັມເນາະ. ຂຶ້ນໄປໄດ້ບໍ່ລູກ? ມື້ກີ້ນີ້ຍັງຂຶ້ນຈວດໆຢູ່ເນາະ ຍັງພໍມີເວລາຢູ່. ອໍເດີແລກຕາມຊື້ໄປແລ້ວທຸກຄົນ. ຈັ່ງໃດ? ໂອ້ ໄປຄົນລະທາງເນາະບາດນີ້. ປາໂທ້ໆໆໆ ໂອ້ ທຸກຄົນເນາະ ເສຍດາຍເວີຍ ມັນຂຶ້ນສູງໂພດ. ເຮີ້ຍ ອໍເດີແລກແຫກໂຄ້ງໄປແລ້ວເດີທຸກຄົນເດີເນາະ ບໍ່ວິນເນາະ. ໂອ້ຍ ມາຈັບຈຸດຕະຫຼາດດີ. ປິດໄມແດ່ທຸກຄົນ ໃຫ້ເປີດໄມເນາະ ມັນມີສຽງລົບກວນໜ້ອຍໜຶ່ງເດີ. ປິດໄມໃຫ້ກ່ອນ. ໂອເຄ ມາ ດຽວເຮົາມາລໍຈັງຫວະເນາະ ເຂົ້າອໍເດີທີ່ແມ່ນຢຳກວ່ານີ້. ນີ້ ເມື່ອກີ້ນີ້ເນາະ ສ່ຽງເນາະ. ອໍເດີນີ້ຜ່ານກ່ອນທຸກຄົນເນາະ ມັນຢາກນິ່ງເກີນໄປ. ເບິ່ງຈາກແທ່ງທຽນແລ້ວເນາະ ແນ່ນອນທຸກຄົນເນາະ ຄັນວ່າແທ່ງນີ້ເມື່ອກີ້ນີ້ເດີ ມັນບໍ່ຈົ່ງໃສ່ຍາວນີ້ ມີໂອກາດຂຶ້ນໄປຂຽວໄດ້ເນາະ ແຕ່ວ່າມັນຈົ່ງໃສ່ຍາວເກີນໄປ ກໍເລີຍເກີດມາເປັນແທ່ງທຽນໃນໄສ້ມັນເນາະ. ເບິ່ງຈາກຍ້ອນຫຼັງເນາະ. ໂອເຄ ບໍ່ວ່າຊິມານິ່ງກັນເໝິດລະບາດນີ້ເນາະ. ບິດຄອຍເດ້ ໂອ້ ບິດຄອຍລົງມາງາມເນາະ ບິດຄອຍເນາະ. ໂອ້ ຂຶ້ນໄປຂຽວແລ້ວເນາະ ອີເທີຣຽມ. ໂອເຄ ໂອເຄ ອີເທີຣຽມຄືເກົ່າທຸກຄົນເນາະ. ຄູນເງິນມາ ຈາກ 10 ໄປ 20. ໂອເຄ ເບົາໆ ເບົາໆ. ອ້າວ ອ້າວ ເມື່ອກີ້ນີ້ຂ້ອຍປັບເງິນຜິດຫວາທຸກຄົນ. ໂອ້ ປັບເງິນຜິດ. ປາ 40 ຫຼຽນໄປລະ. ອ້າວ ຄິດວ່າ 10 ຫຼຽນທຸກຄົນ. ໂອ້ ບໍ່ໄດ້ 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 ຈັ່ງຊີ້. ອໍເດີນີ້ ໄປຈັກປະມານ 50 ພໍເດີທຸກຄົນເດີ ເພາະວ່າໄປ 40. ອໍເດີນີ້ໝັ້ນໃຈລະ ຂາຍ. ມາ ອໍເດີນີ້ມີໂອກາດລົງມາໄດ້ ຂາຍເລີຍ ອໍເດີນີ້ ຂຶ້ນໄປຂຽວສູງເນາະ ແນວໂນ້ມຍັງເປັນຂາລົງຈັ່ງຊີ້. ມາລຸ້ນໄປນຳກັນເດີທຸກຄົນເດີເນາະ. ປັບເງິນຜິດເນາະ ເມື່ອກີ້ນີ້ເນາະ ປັບເງິນຜິດນີ້ມີໂອກາດຊີວິດປ່ຽນເດ້ທຸກຄົນເນາະ. ມາ ແຕ່ວ່າຂ້ອຍກໍບໍ່ໄດ້ຄູນເງິນຂຶ້ນໄປຫຼາຍເດີ. ອໍເດີນີ້ຂໍໄປພຽງແຕ່ 50 ຫຼຽນເນາະ. ມາ ເອົາວ່າບໍ່ມີຫຍັງຜິດພາດເນາະ. ອໍເດີນີ້ນີ້ເປັນແນວໂນ້ມຂາລົງທຸກຄົນເນາະ ຂຶ້ນມາຂຽວສູງຈັ່ງຊີ້ເດີ ມີໂອກາດສະຫຼັບລົງມາແດງສູງເລີຍ. ລົງມາຍາວໆລູກ. ໂອເຄ ນິ່ງໄວ້ ສວຍງາມຫຼາຍ. ນີ້ທຸກຄົນເນາະ ໂອ້ຍ ອໍເດີແລກເກືອບໄປ. ເອີຍ ໂອເຄ ມາ ໄປກັນຕໍ່ທຸກຄົນເນາະ. ປັບເງິນຜິດແລ້ວຊີວິດປ່ຽນເລີຍເນາະ. ອັນນີ້ຕັ້ງແຕ່ວັນທີ 24 ເນາະ ມື້ວານນີ້. ໂອເຄ ໂອເຄ ມາ ປັບເງິນໄປຕໍ່ທຸກຄົນເນາະ. ກັບມາເດືອນ 10 ຄືເກົ່າເດີ ເດືອນ 10 ຄືເກົ່າເນາະ. ອໍເດີນີ້ທຸກຄົນເນາະ ຂາຍອີກບາດໜຶ່ງ ຂາຍອີກບາດໜຶ່ງ. ໂອ້ ມີການເຄື່ອນທີ່ສົ່ງທ້າຍເນາະ ຂາຍກ່ອນບາດໜຶ່ງເດີ. ຖ້າເປັນໄປໄດ້ ອໍເດີນີ້ເຮົາລໍຈັງຫວະດີໆກ່ອນເນາະ ແຕ່ຂ້ອຍເຫັນວ່າ ມັນສະຫຼັບມາໜຶ່ງສອງເນາະ ມີໂອກາດສະຫຼັບອີກໄມ້ໜຶ່ງເນາະ. ມາລຸ້ນມານຳກັນເດີວ່າຈະເປັນໄປໄດ້ບໍ່. ອໍເດີນີ້ລອງຕາມເນັດວອລຸ່ມໄປລອງເບິ່ງ ວ່າມັນຊິຍັງສະຫຼັບອີກໄມ້ໜຶ່ງບໍ່. ໂອ້ ກັບໂຕຂຶ້ນໄປລະ. ໂອ້ ອໍເດີນີ້ຈັ່ງໃດລູກ? ຈັ່ງໃດ? ໂອ້ ຂຶ້ນໄປລະນິ່ງເລີຍທຸກຄົນເນາະ. ຈັ່ງໃດນິ່ງກິບເລີຍ. ອຶບ ໂອເຄ ໂອ້ຍ ເວລາເບິດກ່ອນເວີຍ ຍັງບໍ່ໄດ້ທຸກຄົນເນາະ. ສະແດງວ່າ ໂອເຄ ເລີ່ມປັບໂຕແລ້ວເນາະ ອາດຈະເປັນຂຽວເປັນແດງສະຫຼັບກັນໄປ. ລືມເບິ່ງເນາະ ລືມນັບເບິ່ງ. ໂອເຄ ມາ ໃຈເຢັນໆ ໃຈເຢັນໆເນາະ ເຂົ້າອໍເດີເບົາໆໄປກ່ອນ. ຈາກ 10 ໄປ 20 ເນາະ 10 ໄປ 20. ໂອເຄ ອໍເດີນີ້ເຮົາຜ່ານກ່ອນເດີທຸກຄົນເດີ ຜ່ານກ່ອນເນາະ. ຖ້າວ່າແທ່ງນີ້ເນາະ ມັນຂຶ້ນໄປເປັນຂຽວສູງໆນີ້ ຂ້ອຍມັກຂາຍເດີເນາະ ເພາະວ່າມັນເປັນສາມແທ່ງທຽນຂຽວໃນຊ່ວງນີ້ ມີໂອກາດພັກໂຕເນາະ. ແຕ່ວ່າແທ່ງນີ້ມັນນ້ອຍເກີນໄປທຸກຄົນເນາະ ນ້ອຍຈົນເກີນໄປ ເພາະວ່າເຮົາເບິ່ງຈາກ MACD ນີ້ເລີ່ມທີ່ຈະປັບໂຕເປັນເທຣນຂຶ້ນແລ້ວເນາະ ເຫັນບໍ່? ວອລຸ່ມເນາະ ທັງວອລຸ່ມ ທັງຈຸດຕັດກັນເນາະ. ໂອ້ຍ ໂອ້ ລົງມາອີ່ຫຼີເນາະ ສາມ. ໂອເຄ ມາ ຫ້ວຍ ໂອ້ ທຸກຄົນ ສະວິງແທ້ ປາໂທ້ ໂທ້ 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 ຂຶ້ນໄປໄດ້ເສີຍ ປ້າ. ມາ ທຸກຄົນເນາະ ເບິ່ງຂ້ອຍເທຣດເປັນກໍລະນີສຶກສາເດີ. ຄ່ອນຂ້າງທີ່ຈະອັນຕະລາຍຢູ່ເນາະ ມີແຮງຊື້ແຮງຂາຍ ຄ່ອນຂ້າງທີ່ຈະເຂົ້າມາຫຼາຍຢູ່ໄດ໋ເນາະ. ໂອເຄ ມາ ມາລໍລຸ້ນມານຳກັນເນາະ ອໍເດີນີ້. ໂອເຄທຸກຄົນ ມາ ມາເບິ່ງຕອນທ້າຍເດີ. ໂອເຄເນາະ ອໍເດີນີ້ເດີ ອໍເດີນີ້ຂາຍເດີທຸກຄົນເດີ ຂາຍ ຂາຍເດີເນາະ ຂາຍເລີຍອໍເດີນີ້. ປົກກະຕິນີ້ຂ້ອຍມັກຊື້ເນາະ ແຕ່ວ່າອໍເດີນີ້ນີ້ ມີໂອກາດເນາະ ມີໂອກາດເນາະ ມາລໍລຸ້ນມານຳກັນເນາະ. ມີໂອກາດລົງມາຕໍ່ໄດ້ເນາະ ມີໂອກາດລົງມາຕໍ່ໄດ້ ເບິ່ງຈາກແຮງຂາຍຂອງມັນເດີເນາະ ທີ່ຜ່ານມາເນາະ. ມາ ອໍເດີນີ້ມີໂອກາດລົງມາແດງອີກໄດ້ອີກໄມ້ໜຶ່ງ. ອັນຕະລາຍເດ້ ເຮົາໄປສວນມັນເນາະ ແຮງຂາຍແບບຈວດ ຈວດ ຈວດລົງມາຈັ່ງຊີ້ນີ້ ເບິ່ງຈາກການເຄື່ອນທີ່ຂອງແທ່ງທຽນທຸກຄົນເນາະ. ໂອເຄ ອໍເດີນີ້ 20 ຫຼຽນ ເບົາໆລູກ ສວຍງາມຫຼາຍ. ໂອເຄ ແນວໂນ້ມຍັງເປັນຂາລົງທຸກຄົນເນາະ. ໂອເຄ ມາ ຈາກ 330 347 ກຳໄລ 17 ຫຼຽນແລ້ວເນາະ. ມາ ກຳໄລ 17 ຫຼຽນລະ. ໂອເຄ ຍັງບໍ່ຮອດເນາະ ຍັງບໍ່ຮອດ ຮອດ 200 ເນາະ. ໂອ້ ອໍເດີນີ້ ອໍເດີນີ້ເຮົາຜ່ານກ່ອນທຸກຄົນເນາະ ຜ່ານກ່ອນ ຜ່ານກ່ອນ ໃຈເຢັນໆ ໃຈເຢັນໆເນາະ. ຖ້າວ່າມີໂອກາດເປັນໄປໄດ້ນີ້ກະມີໂອກາດລົງມາຕໍ່ໄດ້ເນາະ ສະຫຼັບລົງມາແດງ. ມາລຸ້ນມານຳກັນເດີ. ອໍເດີນີ້ຍັງນິ່ງຢູ່ເນາະ ຍັງນິ່ງຢູ່ ຍັງບໍ່ທັນໄດ້ເຄື່ອນໄຫວເທື່ອ. ພາດແດ່ວິນແດ່ ກະບໍ່ເປັນຫຍັງທຸກຄົນເນາະ ຂໍພຽງແຕ່ຢ່າພາດຫ້າໄມ້ກໍພໍເນາະ. ເຮົາຊິພາດໄມ້ທີສອງ ໄມ້ທີສາມ ໄມ້ທີສີ່ກໍຢ່າເນາະ ເພາະວ່າເຮົາບໍລິຫານທຶນມາວ່າຢ່າພາດຫ້າໄມ້ເນາະ. ຄັນພາດຮອດໄມ້ທີຫ້າລະ ເຮົາຂາດທຶນເນາະ. ອັນນີ້ຄືຫຼັກການເນາະ ວິທີການເທຣດຂອງຂ້ອຍທຸກຄົນເນາະ. ມາ ກະເນັ້ນໃສ່ການບໍລິຫານຕົ້ນທຶນແດ່ນະ. ໂອເຄ ຊິ all in ຢ່າງດຽວບໍ່ໄດ້ເດ້ທຸກຄົນເນາະ. ເຮົາຕ້ອງເລີ່ມໄມ້ທຳອິດນີ້ໄປນ້ອຍໆກ່ອນເນາະ ໄປນ້ອຍໆກ່ອນ. ໂອເຄ ອໍເດີນີ້ມາ ຕັດສິນຢູ່ທີ່ແທ່ງທຽນລໍຖ້າທຸກຄົນເນາະ. ຄັນມັນເປັນຂຽວເດີ ຂ້ອຍຍັງມັກຂາຍຢູ່ເນາະ ມາເບິ່ງນຳກັນເດີ. ໂອເຄ ຂາຍເດີ ອໍເດີນີ້ ຂາຍ ຂາຍ ຂາຍ. ມາ ມາລຸ້ນມານຳກັນເນາະ. ຖືວ່າເປັນຂຽວນ້ອຍເນາະ. ມາ ມີໂອກາດ ມີໂອກາດລົງມາໄດ້ ມີໂອກາດພັກໂຕລົງມາໄດ້ເນາະ. ຍັງບໍ່ເຊື່ອວ່າມັນຊິກັບໂຕຂຶ້ນໄປໄວຂະໜາດນັ້ນເນາະ. ມາລຸ້ນມານຳກັນທຸກຄົນ ອໍເດີນີ້. ແຕ່ວ່າແທ່ງທຽນມັນຢາກນ້ອຍເກີນໄປເນາະ. ຈັ່ງໃດລູກ? ໂອ້ ທະລຸຂຶ້ນໄປເທິງລະ. ຈັ່ງໃດ? ໂອ້ ມັນບໍ່ໃຊ່ເລີຍ. ປາດ ທຸກຄົນເນາະ. ໂອ້ຍ ເສຍດາຍເວີຍ ກັບໂຕຂຶ້ນໄວແທ້ເນາະ. ໂອເຄ ບໍ່ເປັນຫຍັງ ບໍ່ເປັນຫຍັງ. ມາ ສະແດງວ່າພັກໂຕ ທຸກຄົນເນາະ ພັກໂຕ. ອໍເດີນີ້ເປັນຂຽວມາແລ້ວໜຶ່ງ ຂຽວມາສອງ. ມາ ມີໂອກາດເປັນໄປໄດ້ທຸກຄົນເນາະ. ຖ້າงั้ນ ອໍເດີນີ້ເດີທຸກຄົນເດີ ອໍເດີນີ້ຕາມຊື້ເດີ. ຖ້າມັນພັກໂຕແດງຈັ່ງຊີ້ນີ້ ມາ ຖ້າມັນກໍ່ໂຕເປັນຂາຂຶ້ນເນາະ ຕາມຊື້ເລີຍ. ເອົ້າ ໂອ້ ອໍເດີນີ້ຂຶ້ນໄປຂຽວຕອນ 1 ວິສຸດທ້າຍທຸກຄົນ. ມາ ມາລຸ້ນມານຳກັນເນາະ. ຖ້າເປັນເທຣນຂາຂຶ້ນເນາະ ຈຸດກັບໂຕຂອງມັນນີ້ ເອີ້ນໄດ້ວ່າຈຸດນີ້ເລີຍແຫຼະ. ທຸກຄົນສັງເກດເບິ່ງອິນດິເຄເຕີໂຕນີ້ເດີ ເສັ້ນສີສົ້ມມັນຕັດຂຶ້ນໄປແລ້ວເນາະ. ຖ້າອິນດິເຄເຕີເສັ້ນສີສົ້ມໂຕນີ້ຕັດຂຶ້ນລະ ເຮົາຕາມຊື້ເລີຍເນາະ ຕາມຊື້ເລີຍ. ເປັນເທຣນຂາຂຶ້ນແນ່ນອນ ມັນຕ້ອງເປັນຂຽວແນ່ນອນ. ງາມບໍ່ລູກ ງາມບໍ່? ໂອເຄ ນີ້ ຖ້າພັກໂຕແດງນີ້ ໂອ້ ແຮ່ງຂຶ້ນສູງເລີຍເມື່ອກີ້ນີ້ເນາະ ແຕ່ວ່າຂຶ້ນໄປຂຽວຈວດຂຶ້ນໄປເນາະ. ໂອເຄ ໄປກັນຕໍ່ທຸກຄົນ ໄປກັນຕໍ່ ໄປກັນຕໍ່ເດີ. ອອກໄປຈັກອອເດີລະ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ໂອເຄ ວິນໜຶ່ງ ພາດໜຶ່ງ ອີກໄມ້ໜຶ່ງທຸກຄົນເນາະ ອີກໄມ້ໜຶ່ງມາ ເພາະວ່າເຂົ້າໄປຫົກອອເດີແລ້ວເນາະ ອີກໄມ້ໜຶ່ງເນາະ. ອອເດີນີ້ເຮົາຜ່ານກ່ອນເດີ ອອເດີນີ້ຜ່ານກ່ອນເນາະ. ມາ ອີກໄມ້ໜຶ່ງເນາະ ຖ້າໄດ້ກຳໄລຕາມເປົ້າ ເຮົາກະມີໂອກາດທີ່ຈະເທກໂປຣຟິດໄດ້ແບບໄວວາເນາະ. ດຽວມາເບິ່ງນຳກັນເດີ. ຄັນວ່າທຸກຄົນມີງົບປະມານ 20 ຫຼຽນ 30 ຫຼຽນ ກະເດີນໄມ້ 1 ຫຼຽນເນາະ ພາດໜຶ່ງຄູນເປັນສອງ ພາດສອງຄູນເປັນສີ່ ພາດສີ່ຄູນເປັນແປດເນາະ. ກະເຫັນບໍ່ ຄູນໄດ້ຮອດຫ້າໄມ້ແລ້ວ. ຄັນເຮົາເດີນເງິນເປັນລະບຽບແບບນີ້ນະ ເຮົາບໍ່ພາດຮອດສອງສາມໄມ້ຕິດນະ ເຮົາມີກຳໄລແນ່ນອນທຸກຄົນເນາະ. ແມ່ນຢູ່ເນາະ ມັນໄດ້ກຳໄລໜ້ອຍ ແຕ່ວ່າມັນເປັນການຮັກສາຕົ້ນທຶນຂອງເຮົາໄດ້ດີທີ່ສຸດເນາະ. ຄັນວ່າເຮົາຢາກໄດ້ຫຼາຍເນາະ ອອລອິນໃສ່ຢ່າງດຽວນີ້ບໍ່ໄດ້ເນາະ ມີຕົ້ນທຶນ 20 30 ໄປໄມ້ລະ 10 ໄມ້ລະ 20 ເລີຍ ຫຍຸ້ງເລີຍທຸກຄົນເນາະ. ມາ ອອເດີນີ້ 10 ຫຼຽນ 10 ຫຼຽນ ຈັ່ງໃດ ຄືນິ່ງແທ້. ໂອ້ ທຸກຄົນເນາະ ຄັນວ່າມັນນິ່ງແບບນີ້ນີ້ ເຮົາຈະລໍອອເດີຕໍ່ໄປເດີ. ຖ້າວ່ານິ່ງແບບນີ້ນີ້ຜ່ານກ່ອນເນາະ ໃຈເຢັນໆ ໃຈເຢັນໆ ໄມ້ສຸດທ້າຍເນາະ ຈັດໜັກຈັດເຕັມ. ຖ້າວ່າມັນລົງມາແດງຍາວເນາະ ພັກໂຕນີ້ ເຮົາຈະຕາມຊື້ຂຶ້ນໄປເລີຍເນາະ. ມັນຍັງນິ່ງຢູ່ເນາະ ເປັນໄຊເວຍັງນິ່ງຢູ່. ໂອ້ ບິດຄອຍກະເລີ່ມນິ່ງເນາະ ແມ່ນບໍ່ທຸກຄົນເນາະ? ບິດຄອຍກະຕັດກັນຂຶ້ນຄ່ອນຂ້າງທີ່ຈະງາມເລີຍເນາະ ຕັດກັນເນາະ ຊ່ວງນີ້. ນິ່ງກິບເລີຍຈັ່ງໃດ. ໜ້າຈະປິດເປັນຂຽວນ້ອຍເນາະ ຖ້າເຮົາຊູມເຂົ້າໄປນີ້ເນາະ ໜ້າຈະປິດເປັນຂຽວນ້ອຍເນາະ. ລົງມາແດງບາດນີ້ ໄຊເວເນາະ ເປັນແດງຈັ່ງຊີ້ ທຸກຄົນເນາະ ມີໂອກາດສະຫຼັບຂຶ້ນໄປໄດ້. ໂອເຄ ມາ ອອເດີນີ້ເດີ ຖ້າວ່າບໍ່ມີຫຍັງປ່ຽນແປງເນາະ ສົ່ງທ້າຍເນາະ. ມາ ທຸກຄົນເນາະ ເຂົ້າໄປທີ່ອອເດີ ຊື້ເລີຍ. ອອເດີນີ້ອາດຈະເປັນອອເດີປິດຈັອບຂອງເຮົາເນາະ ໃນຮອບນີ້ເດີ. ດຽວມາລຸ້ນມານຳກັນ. ຣີເຈັກໄຊຂຶ້ນໄປໜ້ອຍໜຶ່ງເນາະ. ອອເດີນີ້ມາລຸ້ນມານຳກັນເດີທຸກຄົນເດີ. ເຂົ້າອອເດີຊື້ໄປແລ້ວເນາະ. ສາເຫດທີ່ຊື້ກໍຄືທີ່ຂ້ອຍໄດ້ວິເຄາະໄວ້ເນາະ ຊ່ວງກ່ອນໆວ່າ ຄືຄັນວ່າແທ່ງນີ້ເນາະ ເປັນແດງເນາະ ເປັນແດງເນາະ ມີໂອກາດສະຫຼັບຂຶ້ນໄປເປັນຂຽວໄດ້. ຕອນນີ້ກໍຢູ່ໃນຊ່ວງໄຊເວເນາະ ກ້ຳກຶ່ງ ກ້ຳກຶ່ງຢູ່ເນາະ. ຈັ່ງໃດ ຈວດຂຶ້ນໄປເປັນຂຽວບໍ່ລູກ? ອອເດີນີ້ ເທກໂປຣຟິດງາມໆບໍ່? ໂອເຄ ນິ່ງໄວ້ລູກ ນິ່ງໄວ້ ຍັງພໍມີເວລາ. ໂອເຄ ທຸກຄົນເນາະ ກຳໄລເນາະ 35 ຫຼຽນເລີຍ ຈາກທີ່ວ່າຢາກໄດ້ 30 ເນາະ ຖືວ່າ 10 ເປີເຊັນ ທຸກຄົນເນາະ. ຕົ້ນທຶນ 330 ເນາະ ຂຶ້ນມາຮອດ 365 ຫຼຽນເນາະ. ໂອ້ ມີກຳໄລເນາະ ອອກໄປເຈັດອອເດີເນາະ ແຕ່ອອເດີແລກປັບເງິນຜິດເນາະ ຊີວິດປ່ຽນເນາະ 40 ແລ້ວກໍໄປ 50 ຕອນນັ້ນເນາະ 10 20 10 20 10. ໂອເຄ ກຳໄລຕາມເປົ້າບໍ່? ນີ້ທຸກຄົນເນາະ ພໍທຸກຄົນເນາະ ເຮົາພັກກ່ອນເນາະ ເຮົາພັກກ່ອນ ເຮົາຈະບໍ່ໄດ້ເທຣດແບບເອົາກຳໄລລວດດຽວເນາະ. ຄືມື້ໜຶ່ງຂ້ອຍເອງບໍ່ໄດ້ເທຣດລວດດຽວໃຫ້ໄດ້ກຳໄລ 100 200 ເນາະ ແຕ່ກໍແບ່ງອອກເນາະ ເກັບຮອບລະ 40 ຮອບລະ 50 ຮອບລະ 30 ເນາະ. ຂຶ້ນຢູ່ກັບວ່າຊ່ວງໃດຕະຫຼາດງາມກໍຊິເອົາຕົ້ນທຶນຫຼາຍແດ່ ວ່າຕະຫຼາດບໍ່ງາມເຮົາກໍເອົາຕົ້ນທຶນພໍປະມານ ວ່າຊັ້ນຊະເນາະ. ໂອເຄທຸກຄົນເນາະ ສຸດຍອດຫຼາຍຮອບນີ້ ກຳໄລເບົາໆເນາະ. ດຽວມື້ອື່ນເດີທຸກຄົນເດີເນາະ ຂ້ອຍຈະເປີດມີດຕິ້ງໃນການແຊແບ່ງປັນຄວາມຮູ້ເນາະ ບໍ່ໄດ້ເອີ້ນວ່າເປັນມີດຕິ້ງໃນການສອນດອກເນາະ. ຖ້າວ່າໃຜທີ່ເປັນເທຣດເດີມືໃໝ່ເນາະ ທຸກຄົນຫາກໍເລີ່ມຕົ້ນເຂົ້າມາເທຣດເນາະ ເຂົ້າມາຮ່ວມມີດຕິ້ງກັບຂ້ອຍໄດ້ທຸກຄົນເນາະ ປະມານ 8 ໂມງແລງເນາະ 8 ໂມງແລງຫາ 9 ໂມງເນາະ. ໃນເດືອນໜຶ່ງຂ້ອຍຈະຮວບຮວມບົດຮຽນມາເນາະ ເອົາມາເຜີຍແຜ່ໃຫ້ກັບທຸກຄົນໃນມື້ໜຶ່ງເນາະ. ໃຜທີ່ຢູ່ໃນກຸ່ມ ຢູ່ໃນທີມ ຫຼືວ່າໃຜເທຣດມາດົນເນາະ ໜ້າຈະຮູ້ເນາະທຸກຄົນເນາະ. ຈະເປັນໄຟລ໌ບົດຮຽນເນາະ ເອົາມາແຊ ເອົາມາແບ່ງປັນໃຫ້ກັບທຸກຄົນເນາະ. ຫຼັກໆເນາະ ຂ້ອຍຢາກໃຫ້ທຸກຄົນມີວິໄນໃນການເທຣດເນາະ ມີວິໄນກັບຕົນເອງທີ່ມັນຊັດເຈນເນາະທຸກຄົນເນາະ. ເຮົາຢ່າຫວັງວ່າຊິແບບເທຣດໄປຢ່າງດຽວເນາະ ຫວັງທີ່ຈະລວຍຂ້າມຄືນເນາະ. ແຕ່ວ່າທຸກຄົນເບິ່ງເນາະ ການເທຣດ ການລົງທຶນຕ້ອງເບິ່ງແບບ ໄລຍະຍາວເດີທຸກຄົນເດີເນາະ, ຕ້ອງເບິ່ງແບບໄລຍະຍາວເນາະ, ໂຕນີ້ສຳຄັນສຸດເນາະ. ໂອ້ ໄດ້ 1.02 ເນາະ, ຕ້ອງປະລິມານການເທຣດມາກເນາະ. ຄັນວ່າເຮົາເທຣດມີວອລຸ່ມຫຼາຍເນາະ ເຮົາຈະໄດ້ເນາະ, ມັນຈະໃຫ້ມາ. ຄັນວ່າເທຣດແບບພໍປະມານກະຈະບໍ່ໄດ້ທຸກຄົນເນາະ. ໂອເຄ ຖ້າงั้ນກະມື້ອື່ນມີນັດເດີທຸກຄົນເດີເນາະ. ຕັ້ງໃຈ ຄັນວ່າໃຜທີ່ກຳລັງເທຣດ ກຳລັງສຶກສາຢູ່ເນາະ ແລະ ຄັນວ່າເຮົາເທຣດເສຍ ເທຣດຕິດລົບ ກະຕ້ອງຮູ້ສາເຫດເນາະ ເຮົາລົບຍ້ອນອີ່ຫຍັງເນາະ, ເກັບກຳທົບທວນຄືນເນາະ. ໂອເຄ ຂອບໃຈທຸກຄົນທີ່ເຂົ້າມາຮ່ວມເດີທຸກຄົນເດີ. ເອົາໄວ້ເປັນມື້ອື່ນເນາະ ຖ້າວ່າບໍ່ມີຫຍັງຜິດພາດ ໂມງເກົ່າໂມງເດີມ ຂ້ອຍຈະເປີດມີດຕິງເທຣດເດີເນາະ. ໂອ້ ກຳໄລຕາມເປົ້າເລີຍເນາະ. ໂອເຄ ກຳໄລຕາມເປົ້າແລ້ວທຸກຄົນເນາະ. ໂອເຄ ເອົາ ບາຍບາຍເດີ ເຈີກັນໃໝ່ມື້ອື່ນເນາະ.